ມັດທາຍ ບົດທີ 27. ວັນຕໍ່ມາແຕ່ເຊົ້າໆ, ພວກຫົວໜ້າປຸໂລຫິດກັບພວກເຖົ້າແກ່ທຸກຄົນໄດ້ວາງແຜນຕໍ່ສູ້ພະເຢຊູເຈົ້າ ເພື່ອປະຫານຊີວິດພະອົງ. ພວກເຂົາລ່າມໂສ້ພະອົງ ແລະ ນຳພະອົງໄປມອບໃຫ້ປີລາດຜູ້ປົກຄອງຊາວໂຣມ. ເມື່ອຢູດາຄົນທໍລະຍົດໄດ້ຮູ້ວ່າພະເຢຊູເຈົ້າຕ້ອງຖືກໂທດເຖິງຕາຍ, ລາວກໍສຳນຶກຜິດກິນແໜງໃຈ. ດັ່ງນັ້ນ, ລາວຈຶ່ງນຳເງິນ 30 ຫຼຽນໄປຄືນໃຫ້ພວກຫົວໜ້າປຸໂລຫິດ ແລະ ພວກເຖົ້າແກ່ ແລະ ກ່າວວ່າ, ຂ້ານ້ອຍຜິດໄປແລ້ວ ໂດຍມອບຄົນທີ່ບໍ່ມີຄວາມຜິດໃຫ້ເຖິງແກ່ຄວາມຕາຍ. ພວກເຂົາຕອບວ່າ, ເລື່ອງນັ້ນເປັນທຸລະອັນໃດກັບເຮົາ? ແມ່ນທຸລະຂອງເຈົ້າເອງ. ຢູດາໄດ້ຖິ້ມເງິນໄວ້ໃນພະວິຫານ ແລະ ອອກໜີໄປ, ແລ້ວລາວກໍໄປຜູກຄໍຕາຍ. ພວກຫົວໜ້າປຸໂລຫິດຈັບເອົາເງິນຫຼຽນຂຶ້ນມາ ແລະ ເວົ້າວ່າ, ນີ້ແມ່ນເງິນເລືອດ ແລະ ເປັນການຜິດກົດບັນຍັດທີ່ພວກເຮົາຈະເອົາໄປໄວ້ໃນຄັງພະວິຫານ. ຫຼັງຈາກນັ້ນພວກເຂົາໄດ້ປຶກສາກັນເປັນທີ່ຕົກລົງແລ້ວ, ກໍເອົາເງິນນີ້ໄປຊື້ນາຂອງຊ່າງປັ້ນໝໍ້ ເພື່ອໃຫ້ເປັນບ່ອນຝັງສົບສຳລັບຄົນຕ່າງດ້າວ. ດັ່ງນັ້ນແຫຼະ, ນາທົ່ງນີ້ຈຶ່ງມີຊື່ວ່ານາເລືອດຈົນເຖິງທຸກວັນນີ້. ເຫດການນີ້ກໍສຳເລັດຕາມທີ່ຜູ້ທຳນວາຍເຢເຣມີຢາໄດ້ກ່າວໄວ້ວ່າ, ພວກເຂົາໄດ້ເອົາເງິນ 30 ຫຼຽນ, ເຊິ່ງເປັນລາຄາຜູ້ທີ່ພວກເຂົາຄາດລາຄາໄວ້, ຄືປະຊາຊົນອິດສະຣາເອນໄດ້ຕີລາຄານັ້ນ, ແລະ ພວກເຂົາໃຊ້ເງິນນັ້ນເພື່ອຊື້ນາຂອງຊ່າງປັ້ນໝໍ້ ຕາມທີ່ອົງພະຜູ້ເປັນເຈົ້າໄດ້ສັ່ງຂ້າພະເຈົ້າໄວ້. ເມື່ອພະເຢຊູເຈົ້າໄດ້ມາຢືນຢູ່ຕໍ່ໜ້າຜູ້ປົກຄອງຊາວໂຣມແລ້ວ, ເພິ່ນຈຶ່ງຖາມພະອົງວ່າ, ເຈົ້າເປັນກະສັດຂອງຊາວຢິວບໍ? ພະເຢຊູເຈົ້າຕອບວ່າ, ທ່ານເວົ້າດັ່ງນັ້ນແລ້ວ. ແຕ່ຂໍ້ກ່າວໂທດຂອງພວກຫົວໜ້າປຸໂລຫິດ ແລະ ພວກເຖົ້າແກ່ນັ້ນ, ພະອົງບໍ່ຕອບຫຍັງເລີຍ. ດັ່ງນັ້ນ, ປີລາດຈຶ່ງເວົ້າຕໍ່ພະອົງວ່າ, ເຈົ້າບໍ່ໄດ້ຍິນເລື່ອງທັງຫຼາຍທີ່ພວກເຂົາກ່າວຫາບໍ? ແຕ່ພະເຢຊູເຈົ້າບໍ່ຕອບຈັກຄຳ, ຈົນຜູ້ປົກຄອງປະຫຼາດໃຈຫຼາຍ. ໃນເທດສະການປັດສະຄາທຸກໆປີ, ຜູ້ປົກຄອງຊາວໂຣມເຄີຍປ່ອຍນັກໂທດຄົນໜຶ່ງໃຫ້ເປັນອິດສະຫຼະ, ຕາມທີ່ປະຊາຊົນຂໍຮ້ອງ. ໃນສະໄໝນັ້ນ, ມີນັກໂທດຜູ້ໜຶ່ງທີ່ຄົນຮູ້ຈັກທົ່ວໄປ, ຊື່ວ່າເຢຊູບາຣາບາ. ເມື່ອປະຊາຊົນມາຮ່ວມຊຸມນຸມກັນແລ້ວ, ປີລາດຈຶ່ງຖາມວ່າ, ພວກທ່ານຢາກໃຫ້ຂ້າພະເຈົ້າປ່ອຍຜູ້ໃດ? ເຢຊູບາຣາບາ ຫຼື ເຢຊູຜູ້ທີ່ເອີ້ນວ່າພະຄຣິດ? ເພາະປີລາດຮູ້ດີວ່າພວກຜູ້ນຳສາສະໜາຢິວໄດ້ມອບພະເຢຊູເຈົ້າໄວ້ດ້ວຍໃຈອິດສາ. ຂະນະທີ່ປີລາດນັ່ງຢູ່ບ່ອນຕັດສິນຄວາມນັ້ນ, ເມຍຂອງເພິ່ນກໍໃຊ້ຄົນມາບອກເພິ່ນວ່າ, ຢ່າໄດ້ພົວພັນກັບເລື່ອງຂອງຄົນບໍ່ມີຄວາມຜິດນັ້ນ, ເພາະວັນນີ້ນ້ອງເປັນທຸກໜັກໃຈ ຍ້ອນຄວາມຝັນກ່ຽວກັບຜູ້ນັ້ນ. ພວກຫົວໜ້າປຸໂລຫິດກັບພວກເຖົ້າແກ່ໄດ້ຍຸຍົງປະຊາຊົນຂໍໃຫ້ປ່ອຍບາຣາບາ ແລະ ໃຫ້ປະຫານພະເຢຊູເຈົ້າ. ແຕ່ປີລາດຖາມປະຊາຊົນວ່າ, ໃນສອງຄົນນີ້, ພວກທ່ານຢາກໃຫ້ຂ້າພະເຈົ້າປ່ອຍຜູ້ໃດໃຫ້ພວກທ່ານ? ພວກເຂົາຕອບວ່າ, ບາຣາບາ! ແລ້ວປີລາດຈຶ່ງຖາມພວກເຂົາວ່າ, ຖ້າຢ່າງນັ້ນ, ພວກທ່ານຈະໃຫ້ຂ້າພະເຈົ້າເຮັດຢ່າງໃດແກ່ເຢຊູຜູ້ທີ່ເອີ້ນວ່າພະຄຣິດ? ພວກເຂົາພາກັນຕອບວ່າ, ໃຫ້ຂຶງໄວ້ທີ່ໄມ້ກາງແຂນ! ແຕ່ປີລາດຖາມວ່າ, ຄົນຜູ້ນີ້ໄດ້ເຮັດຜິດຫຍັງ? ແລ້ວພວກເຂົາກໍຮ້ອງດັງແຮງຂຶ້ນຈົນສຸດສຽງວ່າ, ຂຶງໄວ້ທີ່ໄມ້ກາງແຂນ! ເມື່ອປີລາດເຫັນວ່າບໍ່ມີຜົນຫຍັງ, ມີແຕ່ການວຸ່ນວາຍກຳລັງເກີດຂຶ້ນ, ສະນັ້ນ ເພິ່ນຈຶ່ງເອົານ້ຳມາລ້າງມືຕໍ່ໜ້າປະຊາຊົນ ແລະ ເວົ້າວ່າ, ຂ້າພະເຈົ້າບໍ່ຂໍຮັບຜິດຊອບໃດໆສຳລັບຄວາມຕາຍຂອງຊາຍຄົນນີ້, ແຕ່ແມ່ນພວກທ່ານເອງທີ່ຕ້ອງຮັບຜິດຊອບ. ປະຊາຊົນທັງໝົດຕອບວ່າ, ໃຫ້ໂທດເລື່ອງຄວາມຕາຍຂອງລາວຕົກຖືກພວກເຮົາ ແລະ ລູກຫຼານຂອງພວກເຮົາ. ແລ້ວປີລາດກໍປ່ອຍບາຣາບາໃຫ້ພວກເຂົາ, ແລະ ເມື່ອໃຫ້ພວກເຂົາຂ້ຽນພະເຢຊູເຈົ້າແລ້ວ, ເພິ່ນໄດ້ມອບພະອົງໃຫ້ຂຶງໄວ້ທີ່ໄມ້ກາງແຂນ. ແລ້ວພວກທະຫານຂອງປີລາດກໍນຳພະເຢຊູເຈົ້າເຂົ້າໄປໃນເດີ່ນບ້ານຂອງຜູ້ປົກຄອງ ແລະ ໃຫ້ທະຫານທັງກອງຮ້ອຍມາເຕົ້າໂຮມກັນອ້ອມພະອົງ. ພວກເຂົາດຶງເຄື່ອງນຸ່ງຂອງພະອົງອອກ ແລະ ເອົາເສື້ອຄຸມສີແດງສົດມານຸ່ງໃຫ້ພະອົງ. ພວກເຂົາໄດ້ເອົາເຄືອໜາມຖັກເປັນໂຄ້ງແທນມົງກຸດ ສຸບໃສ່ຫົວຂອງພະອົງ ແລະ ເອົາໄມ້ອໍ້ໃສ່ມືເບື້ອງຂວາ ໃຫ້ພະອົງຖື, ແລ້ວພວກເຂົາກໍຄຸເຂົ່າລົງຕໍ່ໜ້າພະອົງ ແລະ ເວົ້າເຍາະເຍີ້ຍວ່າ, ຂໍໃຫ້ກະສັດຂອງຊາດຢິວຈົ່ງຊົງພະຈະເລີນເຖີດ. ພວກເຂົາໄດ້ຖົ່ມນ້ຳລາຍໃສ່ພະອົງ ແລະ ດຶງເອົາໄມ້ອໍທີ່ພະອົງຖືນັ້ນມາຕີຫົວຂອງພະອົງ. ເມື່ອເຍາະເຍີ້ຍພະອົງແລ້ວ, ພວກເຂົາຈຶ່ງໄດ້ຖອດເສື້ອຄຸມອອກ ແລະ ໄດ້ເອົາເຄື່ອງນຸ່ງຂອງພະອົງມານຸ່ງໃຫ້ພະອົງຄືນ, ແລ້ວພວກເຂົາກໍພາພະອົງອອກໄປເພື່ອຄຶງໄວ້ທີ່ໄມ້ກາງແຂນ. ຂະນະທີ່ກຳລັງອອກໄປນັ້ນ, ພວກເຂົາໄດ້ພົບຊາຍຊາວກິເຣເນຄົນໜຶ່ງ ຊື່ວ່າຊີໂມນ, ຈຶ່ງເກນລາວໃຫ້ແບກໄມ້ກາງແຂນຂອງພະເຢຊູເຈົ້າ. ເມື່ອມາເຖິງບ່ອນໜຶ່ງທີ່ເອີ້ນວ່າໂຄລາໂຄທາ, ຊຶ່ງໝາຍຄວາມວ່າບ່ອນທີ່ມີກະໂຫຼກຫົວ, ພວກເຂົາໄດ້ເອົາເຫຼົ້າອະງຸ່ນສົ້ມປະສົມກັບນ້ຳບີໃຫ້ພະອົງດື່ມ, ແຕ່ເມື່ອຊິມເບິ່ງແລ້ວ, ພະອົງບໍ່ຍອມດື່ມ. ເມື່ອໄດ້ຄຶງພະອົງທີ່ໄມ້ກາງແຂນແລ້ວ, ພວກເຂົາກໍໄດ້ແບ່ງປັນເຄື່ອງນຸ່ງຂອງພະອົງໂດຍໃຊ້ສະຫຼາກ. ຫຼັງຈາກນັ້ນກໍພາກັນນັ່ງຢູ່ທີ່ນັ້ນເພື່ອເຝົ້າເບິ່ງພະອົງ. ຢູ່ເທິງຫົວຂອງພະອົງ, ພວກເຂົາໄດ້ເອົາປ້າຍຄຳກ່າວໂທດຕອກຕິດໃສ່ໄວ້, ໂດຍມີຂໍ້ຂຽນວ່າ, ຜູ້ນີ້ແມ່ນເຢຊູ ກະສັດຂອງຊາດຢິວ. ໃນຂະນະດຽວກັນນັ້ນ, ກໍໄດ້ຄຶງໂຈນສອງຄົນໃສ່ໄມ້ກາງແຂນໄວ້ກັບພະອົງ, ເບື້ອງຂວາຄົນໜຶ່ງ ແລະ ເບື້ອງຊ້າຍຄົນໜຶ່ງ. ຝ່າຍປະຊາຊົນທີ່ຜ່ານໄປມານັ້ນສັ່ນຫົວ ແລະ ກ່າວໝິ່ນປະໝາດໃສ່ພະອົງວ່າ, ເຮີ້ຍ, ເຈົ້າຜູ້ທີ່ມ້າງພະວິຫານ ແລະ ສ້າງໃໝ່ໃນ 3 ວັນ, ຖ້າເຈົ້າເປັນລູກຂອງພະເຈົ້າແທ້, ຊ່ວຍຕົນເອງແມ້. ຈົ່ງລົງມາຈາກໄມ້ກາງແຂນເບິ່ງດູ. ໃນທຳນອງດຽວກັນ, ພວກຫົວໜ້າປະໂລຫິດ ແລະ ພວກທຳມາຈານກັບພວກເຖົ້າແກ່ກໍໄດ້ເວົ້າໝິ່ນປະໝາດພະອົງວ່າ, ລາວຊ່ວຍຄົນອື່ນໄດ້, ແຕ່ລາວຊ່ວຍຕົນເອງບໍ່ໄດ້. ຖ້າລາວເປັນກະສັດຂອງຊາດອິດສະຣາເອນ, ໃຫ້ລາວລົງຈາກໄມ້ກາງແຂນດຽວນີ້, ແລ້ວພວກເຮົາຈະເຊື່ອໃນລາວ. ລາວໄດ້ໄວ້ວາງໃຈໃນພະເຈົ້າ ແລະ ໄດ້ອ້າງຕົນວ່າເປັນພະບຸດຂອງພະເຈົ້າ. ເບິ່ງດູວ່າພະເຈົ້າຈະພໍພະໄທຊ່ວຍລາວໃຫ້ພົ້ນດຽວນີ້ຫຼືບໍ່. ແມ່ນແຕ່ໂຈນທີ່ຖືກຄຶງໄວ້ທີ່ໄມ້ກາງແຂນກັບພະອົງກໍເວົ້າໝິ່ນປະໝາດພະອົງເໝືອນກັນ. ຕັ້ງແຕ່ເວລາທ່ຽງວັນ, ທົ່ວແຜ່ນດິນກໍເກີດມືດມົວເປັນເວລາ 3 ຊົ່ວໂມງ. ພໍເຖິງບ່າຍ 3 ໂມງ, ພະເຢຊູເຈົ້າໄດ້ຮ້ອງຂຶ້ນດ້ວຍສຽງດັງວ່າ, ເອລີ, ເອລີ, ລາມາ ສະບັກທານີ? ຊຶ່ງແປວ່າ, ພະເຈົ້າຂອງຂ້ານ້ອຍ, ພະເຈົ້າຂອງຂ້ານ້ອຍເອີຍ, ດ້ວຍເຫດໃດພະອົງຈຶ່ງປະຖິ້ມຂ້ານ້ອຍເສຍ? ມີບາງຄົນທີ່ຢືນຢູ່ໃນທີ່ນັ້ນ, ເມື່ອໄດ້ຍິນພະອົງຈຶ່ງເວົ້າວ່າ, ລາວຮ້ອງຫາເອລີຢາ. ໃນທັນໃດນັ້ນ, ມີຄົນໜຶ່ງໃນພວກເຂົາໄດ້ແລ່ນໄປເອົາຟອງນ້ຳຈຸ່ມໃສ່ເຫຼົ້າອະງຸ່ນສົ້ມ, ສຽບໃສ່ປາຍໄມ້ອໍ ແລະ ຍື່ນໃຫ້ພະອົງດື່ມ. ແຕ່ຄົນອື່ນເວົ້າວ່າ, ຄອຍຖ້າກ່ອນ, ຖ້າເບິ່ງເອລີຢາຈະມາຊ່ວຍລາວໃຫ້ພົ້ນຫຼືບໍ່. ພະເຢຊູເຈົ້າໄດ້ຮ້ອງສຽງດັງອີກເທື່ອໜຶ່ງ, ແລ້ວກໍສິ້ນລົມຫາຍໃຈ. ແລ້ວຜ້າກັ້ງໃນພະວິຫານກໍໄດ້ຈີກອອກເປັນສອງຕອນ, ແຕ່ເທິງຮອດລຸ່ມ. ແຜ່ນດິນກໍສະທ້ານຫວັ່ນໄຫວ ແລະ ໂງ່ນຫີນກໍແຕກອອກເປັນປ່ຽງໆ. ອຸບມົງຝັງສົບທັງຫຼາຍໄດ້ໄຂອອກ, ແລ້ວສົບໄພ່ພົນຂອງພະເຈົ້າຫຼາຍຄົນທີ່ຕາຍໄປແລ້ວກໍຄືນສູ່ຊີວິດ. ຫຼັງຈາກພະເຢຊູເຈົ້າເປັນຄືນມາຈາກຕາຍແລ້ວ, ເຂົາທັງຫຼາຍຈຶ່ງໄດ້ອອກຈາກອຸບມົງ ແລະ ໄດ້ເຂົ້າໄປໃນນະຄອນສັກສິດ ແລະ ປາກົດໃຫ້ຫຼາຍຄົນໄດ້ເຫັນ. ເມື່ອນາຍທະຫານກັບພວກທະຫານທີ່ເຝົ້າພະເຢຊູເຈົ້າໄດ້ເຫັນແຜ່ນດິນຫວັ່ນໄຫວ ແລະ ເຫດການທັງໝົດທີ່ເກີດຂຶ້ນນັ້ນ, ພວກເຂົາກໍສະທ້ານຢ້ານກົວຫຼາຍ, ຈຶ່ງເວົ້າວ່າ, ເພິ່ນແມ່ນພະບຸດຂອງພະເຈົ້າແທ້ຈິງ. ໃນທີ່ນັ້ນມີແມ່ຍິງຫຼາຍຄົນເບິ່ງຢູ່ຫ່າງໆ. ແມ່ຍິງເຫຼົ່ານີ້ໄດ້ຕິດຕາມພະເຢຊູເຈົ້າ ແລະ ບົວລະບັດພະອົງມາແຕ່ແຂວງຄາລີເລ. ໃນພວກແມ່ຍິງເຫຼົ່ານີ້ມີມາຣີໄທມັກດາລາ, ມາຣີຜູ້ເປັນແມ່ຂອງຢາໂກໂບ ແລະ ໂຢເຊັບ ແລະ ເມຍຂອງເຊເບດາຍ. ເມື່ອເຖິງຕອນຄ່ຳ, ຊາຍຮັ່ງມີຄົນໜຶ່ງຈາກບ້ານອາລິມາທາຍກໍມາເຖິງ. ລາວຊື່ວ່າໂຢເຊັບ ແລະ ເປັນສາວົກຄົນໜຶ່ງຂອງພະເຢຊູເຈົ້າເໝືອນກັນ. ທ່ານຜູ້ນີ້ໄດ້ໄປຫາປີລາດເພື່ອຂໍເອົາພະສົບຂອງພະເຢຊູເຈົ້າ. ປີລາດຈຶ່ງໄດ້ສັ່ງໃຫ້ເຂົາມອບພະສົບຂອງພະອົງນັ້ນໃຫ້ແກ່ລາວ. ເມື່ອໂຢເຊັບໄດ້ຮັບເອົາພະສົບລົງແລ້ວ, ກໍໃຊ້ຜ້າປ່ານໃໝ່ອ່ຽມຫໍ່ພະສົບໄວ້ ແລະ ນຳໄປວາງໄວ້ໃນອຸບມຸງຂອງຕົນ, ຊຶ່ງຫາກໍເຈາະໄວ້ໃນໂງ່ນຫີນ ແລະ ເມື່ອກຶ່ງກ້ອນຫີນຂະໜາດໃຫຍ່ອັດປາກອຸບມຸງໄວ້ແລ້ວ, ລາວກໍໜີໄປ. ມາຣີໄທມັກດາລາ ກັບມາຣີຄົນໜຶ່ງອີກ ກໍນັ່ງຢູ່ທີ່ນັ້ນຕໍ່ໜ້າອຸບມຸງ. ວັນຕໍ່ມາເປັນວັນສະບາໂຕ, ພວກຫົວໜ້າປະໂລຫິດກັບພວກຟາຣິຊາຍໄດ້ໄປພົບປີລາດ ແລະ ເວົ້າວ່າ, ທ່ານເອີຍ, ພວກຂ້າພະເຈົ້າຈື່ໄດ້ວ່າ ເມື່ອຄົນຫຼອກລວງຜູ້ນັ້ນຍັງມີຊີວິດຢູ່ ໄດ້ເວົ້າວ່າ, ຫຼັງຈາກສາມວັນແລ້ວ ເຮົາຈະເປັນຄືນມາສູ່ຊີວິດ. ດ້ວຍເຫດນັ້ນ, ຂໍທ່ານຈົ່ງອອກຄຳສັ່ງໃຫ້ວາງມາດຕະການເຝົ້າຍາມອຸບມຸງຢ່າງເຂັ້ມງວດຈົນເຖິງວັນທີສາມ, ຢ້ານວ່າພວກສາວົກຂອງລາວຈະມາລັກເອົາສົບນັ້ນໄປ ແລະ ມາບອກປະຊາຊົນວ່າ ລາວເປັນຄືນມາຈາກຕາຍ. ການຫຼອກລວງຄັ້ງສຸດທ້າຍນີ້ຈະຮ້າຍແຮງຍິ່ງກວ່າຄັ້ງທຳອິດ. ປີລາດຈຶ່ງຕອບພວກເຂົາວ່າ, ພວກທ່ານມີທະຫານຍາມ, ຈົ່ງເອົາໄປຍາມອຸບມຸງໃຫ້ດີ ຕາມຄວາມເຫັນຂອງພວກທ່ານ. ດັ່ງນັ້ນ ຄົນເຫຼົ່ານີ້ຈຶ່ງຈາກໄປ ແລະ ໄດ້ຈັດວາງຄົນເຝົ້າຍາມອຸບມຸງໄວ້ຢ່າງເຂັ້ມແຂງ, ພ້ອມທັງຕີຕາປະທັບໃສ່ກ້ອນຫີນໄວ້ດ້ວຍ.